ສະບາຍດີທຸກໆທ່ານເນາະ, ສະບາຍດີຜູ້ສົນໃຈໃນການເທຣດ Forex ທຸກໆຄົນເນາະ. ມື້ນີ້ຂ້າພະເຈົ້າຈະມາແນະນຳວິທີການຖອນເງິນອອກຈາກໂບຣກເກີ XM ເນາະ. ເມື່ອເຮົາຝາກເຂົ້າໄປເທຣດແລ້ວ ໄດ້ກຳໄລ ເຮົາຢາກຖອນ ເຮົາຈະຖອນແບບໃດເນາະ. ກ່ອນອື່ນເນາະ ໃຫ້ເຂົ້າມາຢູ່ທີ່ໜ້າລັອກອິນຂອງໂບຣກເກີ XM ເນາະ ແລ້ວກະໃສ່ເລກ MT4 ແລ້ວກໍພາສເວີດຢູ່ໃນການລັອກອິນເຂົ້າໄປເນາະ. ຫຼັງຈາກລັອກອິນເຂົ້າໄປຮຽບຮ້ອຍແລ້ວເນາະ ໃຫ້ເຮົາເລື່ອນລົງມາເນາະ, ເລື່ອນລົງມາຈຸດລຸ່ມນີ້ເນາະ ມັນກໍຈະເຫັນລາຍລະອຽດບັນຊີຂອງເຮົາຫຼາຍໆບັນຊີເນາະ. ເຮົາຈະເລືອກຖອນບັນຊີທີ່ມີເງິນເນາະ ຄືເປັນບັນຊີນີ້ເນາະ. ເຮົາກໍມາຄລິກຢູ່ທີ່ Select Option ບ່ອນນີ້ເນາະ ແລ້ວກໍມາເລືອກຢູ່ທີ່ Withdraw Fund ເນາະ. ຫຼັງຈາກຄລິກຮຽບຮ້ອຍ ມັນກໍຈະເຂົ້າມານີ້ເນາະ, ກະລຸນາອ່ານນິດໜຶ່ງເນາະ, ອ່ານຄຳແນະນຳນິດໜຶ່ງເນາະ. ຫຼັງຈາກເຂົ້າໃຈແລ້ວ ເຮົາກໍຈະເລື່ອນລົງມານີ້ເນາະ. ເຮົາຈະມີສອງທາງ Online Bank Transfer ເນາະ, ບາງຄົນວ່າບໍ່ເຫັນສອງທາງນີ້ເນາະ. ຖ້າທ່ານຍັງບໍ່ທັນເຄີຍຝາກເຂົ້າມາຜ່ານສອງທາງນີ້ເນາະ ມັນກໍຈະບໍ່ມີເນາະ, ມັນຈະບໍ່ມີເນາະ. ສະນັ້ນ ຄັນເຄີຍຝາກແລ້ວ ມັນກໍຈະຂຶ້ນມາແບບນີ້ເນາະ. ເຮົາໃຫ້ເລືອກ Withdraw ຢູ່ບ່ອນນີ້ເດີເນາະ. ຫຼັງຈາກນັ້ນໃຫ້ເຮົາເລືອກທະນາຄານຂອງເຮົາເນາະ. ນີ້ຂ້າພະເຈົ້າໃສ່ BCL ເນາະ, ເລືອກ BCL ເນາະ. ຫຼັງຈາກນັ້ນກະໃສ່ເລກບັນຊີທະນາຄານເນາະ, 1 ໂດລາເທົ່າກັບ 16,800 ເນາະ. ກະໃສ່ເລກບັນຊີເຂົ້າໄປເນາະ. ຢ້ຳອີກເທື່ອໜຶ່ງເນາະ, ເລກບັນຊີຕ້ອງເປັນບັນຊີດຽວກັນກັບບັນຊີທີ່ເຮົາເຄີຍຝາກເນາະ, ຈະເປັນບັນຊີອື່ນບໍ່ໄດ້ເນາະ. ໃນຊ່ອງນີ້ເຮົາກໍຈະໃສ່ຈຳນວນທີ່ເຮົາຕ້ອງການຖອນເນາະ, ທີນີ້ກໍຕ້ອງການຖອນເປັນໂດລາເນາະ, ໃສ່ເປັນໂດລາເນາະ. ຫຼັງຈາກນັ້ນກໍຕິກບ່ອນນີ້ເນາະ, ຕິກຍອມຮັບບ່ອນນີ້ເນາະ. ຫຼັງຈາກນັ້ນກໍກົດ Request ໄດ້ເລີຍເນາະ. ຫຼັງຈາກນັ້ນກໍຂຶ້ນສະຖານະ Successful ແບບນີ້ເນາະ. ກໍລໍຖ້າເນາະ ພາຍໃນ 24 ຊົ່ວໂມງເນາະ, ບໍ່ເກີນ 24 ຊົ່ວໂມງ ເງິນກໍຈະເຂົ້າບັນຊີການຝາກຂອງເຮົາຮຽບຮ້ອຍເນາະ. ກະປະມານນັ້ນເນາະ ວິທີການຖອນເງິນເນາະ ປະມານນັ້ນ. ທ່ານໃດມີຄຳຖາມ ມີຂໍ້ສົງໄສ ຫຼື ຢາກປຶກສາບັນຫາເລື່ອງການເທຣດ ສາມາດຕິດຕໍ່ຂ້າພະເຈົ້າໄດ້ເນາະ. ສຳລັບວິດີໂອນີ້ເບິດພຽງເທົ່ານີ້ເນາະ, ຂໍຂອບໃຈ.